ເຈາະລູກໜັງວິເຄາະບານເຕະທີເດັດສາມຄູ່ ປະຈຳວັນອາທິດທີ 15 ເດືອນ 3 ປີ 2026. ເຮົາມາເລີ່ມກັນທີ່ຄູ່ທີໜຶ່ງໃນສຶກພຣີເມຍລີກອັງກິດ ເຕະໃນເວລາ 23 ໂມງ 30 ຂອງຄືນນີ້. ການພົບກັນລະຫວ່າງຫົງແດງລິເວີພູລອັນດັບ 6 ມີ 48 ຄະແນນ, ປັດຈຸບັນພວກເຂົາຍັງຄົງລຸ້ນທັອບ 4 ຈະເປີດບ້ານຕ້ອນຮັບການມາເຢືອນຂອງທອດແນມຮອດສະເປີອັນດັບ 16. ຟອມໃນລະດູການນີ້ຖືວ່າບໍ່ຄ່ອຍດີ, ປັດຈຸບັນພວກເຂົາໜີຕົກຊັ້ນດ້ວຍການມີ 29 ຄະແນນ. ລິເວີພູລມີຟອມການຫຼິ້ນໃນຊ່ວງຫຼັງ ຊະນະສາມ ແພ້ສອງ ຈາກຫ້າເກມຫຼັງສຸດ. ການຫຼິ້ນໃນບ້ານທີ່ແອນຟີລຍັງຄົງແຂງແກ່ງ, ເກມບຸກມີຄວາມດຸດັນ. ສ່ວນສະເປີທີມເຢືອນຟອມໂດຍລວມຖືວ່າບໍ່ຄ່ອຍດີ, ໂດຍແພ້ຕິດຕໍ່ກັນມາແລ້ວຫົກເກມໃນທຸກລາຍການ. ທີມຍັງຄົງມີບັນຫາໃນເກມຮັບທີ່ເສຍປະຕູຄ່ອນຂ້າງງ່າຍ ແລະ ການປັບປ່ຽນລະບົບໃໝ່ຂອງໂຄ້ດ. ເບິ່ງຈາກພາບລວມ, ລິເວີພູລເຈົ້າບ້ານພວກເຂົາຍັງຄົງເໜືອກວ່າຢ່າງຊັດເຈນ, ໂດຍສະເພາະສະຖິຕິໃນການພົບກັນທີ່ແອນຟີລຄ່ອນຂ້າງທີ່ຈະກິນຂາດ. ການຄາດການສະກໍທີ່ໜ້າຈະເກີດຂຶ້ນ, ລິເວີພູລຈະເປີດບ້ານເອົາຊະນະທອດແນມຮອດສະເປີໄປດ້ວຍສະກໍ 3 ປະຕູຕໍ່ 1. ມາຕໍ່ຄູ່ທີສອງ ເຕະໃນເວລາ 21 ໂມງ 00 ຂອງຄືນນີ້. ການພົບກັນລະຫວ່າງແມນເຊສເຕີຢູໄນເຕັດຈະເປີດບ້ານຕ້ອນຮັບການມາເຢືອນຂອງແອສຕັນວິນລາ. ປັດຈຸບັນທັງສອງທີມມີ 51 ຄະແນນເທົ່າກັນ ແລະ ຢູ່ອັນດັບສາມ ແລະ ສີ່. ແມນຢູມີຜົນຕ່າງປະຕູໄດ້ເສຍທີ່ດີກວ່າ. ຟອມການຫຼິ້ນໃນຊ່ວງຫຼັງ, ແມນຢູຊະນະສາມ ສະເໝີໜຶ່ງ ແພ້ໜຶ່ງ ຈາກຫ້າເກມຫຼັງສຸດ. ເກມບຸກຖືວ່າເລີ່ມກັບມາມີຄວາມສຽບຄົມ, ຍິງປະຕູໄດ້ທຸກນັດ, ໂດຍສະເພາະເວລາທີ່ຫຼິ້ນໃນບ້ານ. ຈຸດເດັ່ນຂອງທີມຄືການຫຼິ້ນເກມສວນກັບ ແລະ ຄວາມສາມາດສະເພາະໂຕຂອງນັກເຕະ. ສ່ວນວິນລາພວກເຂົາມີຟອມການຫຼິ້ນໃນຊ່ວງຫຼັງທີ່ຄ່ອນຂ້າງແກ່ງ, ດ້ວຍການເກັບໄຊຊະນະໄດ້ພຽງນັດດຽວຈາກຫ້າເກມຫຼັງສຸດ. ພວກເຂົາມີບັນຫາໃນການຫຼິ້ນເກມເຢືອນ, ເກມຮັບມີຊ່ອງວ່າງ, ໂດຍສະເພາະເວລາທີ່ຖືກຫຼິ້ນເກມສວນກັບໄວ. ເບິ່ງຈາກຟອມການຫຼິ້ນໃນຊ່ວງຫຼັງຂອງທັງສອງທີມ ແລະ ການຫຼິ້ນໃນບ້ານຂອງແມນຢູ, ຄາດວ່າພວກເຂົາອາດຈະມີດີພໍທີ່ຈະເສືອນຊະນະໄດ້ໃນເກມນີ້. ການຄາດການສະກໍທີ່ໜ້າຈະເກີດຂຶ້ນ, ແມນຢູໄນເຕັດຈະເປີດບ້ານເສືອນເອົາຊະນະແອສຕັນວິນລາໄປດ້ວຍສະກໍ 2 ປະຕູຕໍ່ 1. ມາຕໍ່ຄູ່ທີສາມ ເຕະໃນເວລາ 21 ໂມງ 00 ຂອງຄືນນີ້. ການພົບກັນລະຫວ່າງນອດຕິງແຮມຟອເຣສອັນດັບ 17 ມີ 28 ຄະແນນ ຈະເປີດບ້ານຕ້ອນຮັບການມາເຢືອນຂອງເວສແຮມອັນດັບ 10 ມີ 40 ຄະແນນ. ຟອເຣສມີຟອມການຫຼິ້ນໃນຊ່ວງຫຼັງຖືວ່າບໍ່ຄ່ອຍດີ, ໂດຍແພ້ສີ່ ສະເໝີໜຶ່ງ ຈາກຫ້າເກມຫຼັງສຸດ. ເກມຮັບຂອງພວກເຂົາເສຍປະຕູຄ່ອນຂ້າງງ່າຍ, ຄວາມໝັ້ນໃຈຂອງທີມກໍຄ່ອນຂ້າງຕົກຕ່ຳ ແລະ ໃນປັດຈຸບັນພວກເຂົາຄ່ອນຂ້າງຢູ່ໃນສະຖານະການທີ່ກົດດັນ ເພາະກຳລັງໜີຕົກຊັ້ນ. ສ່ວນຟູແຮມພວກເຂົາມີຟອມການຫຼິ້ນໃນຊ່ວງຫຼັງທີ່ຄ່ອນຂ້າງດີ, ໂດຍສະເພາະການເຂົ້າທຳຈາກທາງລິມເສັ້ນ. ຟອມໂດຍລວມຖ້າປຽບກັບເຈົ້າບ້ານຍັງຄົງດູດີກວ່າຢ່າງຊັດເຈນ. ຮູບເກມຄາດວ່າຟອເຣສໜ້າຈະເປີດເກມສູ້ ເພາະພວກເຂົາຫຼິ້ນໃນບ້ານ, ສ່ວນຟູແຮມໜ້າຈະເນັ້ນການສວນກັບທີ່ມີຄວາມອັນຕະລາຍກວ່າ. ເກມມີໂອກາດທີ່ອອກມາແບບສູສີ, ແຕ່ຟູແຮມຍັງຄົງດູດີກວ່າເລັກນ້ອຍ. ການຄາດການສະກໍທີ່ໜ້າຈະເກີດຂຶ້ນ, ຟູແຮມຈະເສືອນເອົາຊະນະຟອເຣສໄປດ້ວຍສະກໍ 2 ປະຕູຕໍ່ 1. ສຸດທ້າຍນີ້ ຖ້າທຸກຄົນສົນໃຈແນວທາງດີໆແບບນີ້, ຢ່າລືມກົດໄລ, ກົດແຊອອກໄປເພື່ອເປັນແນວທາງເພີ່ມເຕີມ ແລະ ໃຜສົນໃຈຢາກລົງທຶນ ສາມາດກົດລິ້ງທາງໜ້າຊ່ອງໄດ້ເລີຍເດີ້.